ວັນທີ 17 ມີນາ 2025 ນີ້, ກອງພັນໃຫຍ່ 703 ໄດ້ຈັດຕັ້ງພິທີເປີດບັ້ນຝຶກອົບຮົມຫັດແອບການເມືອງ, ການທະຫານ, ພະລາທິການ ແລະ ວິຊາສະເພາະເຕັກນິກປະຈຳປີ 2025 ໂດຍການເປັນປະທານຂອງສະຫາຍພັນເອກ ຄຳສຸກ ຄຳເລືອງເທບ ຫົວໜ້າຫ້ອງເສນາທິການກອງບັນຊາການທະຫານອາກາດ, ມີສະຫາຍພັນໂທ ວຽງສະຫວັນ ສີສົມພອນ ຫົວໜ້າພະແນກອົບຮົມຫ້ອງເສນາທິການກອງບັນຊາການທະຫານອາກາດ, ມີຄະນະພັກຄະນະບັນຊາກອງພັນໃຫຍ່ 703 ຕະຫຼອດຮອດພະນັກງານຫຼັກແຫຼ່ງທົ່ວກອງພັນໃຫຍ່ເຂົ້າຮ່ວມ. ສະຫາຍພັນໂທ ພູທອນ ພັນທະວິໄລ ຫົວໜ້າພະແນກເສນາທິການກອງພັນໃຫຍ່ 703 ໄດ້ຜ່ານແຜນການອົບຮົມຫັດແອບການເມືອງ, ການທະຫານ, ພະລາທິການ ແລະ ວິຊາສະເພາະເຕັກນິກປະຈຳປີ 2025 ຂອງກອງພັນໃຫຍ່ 703 ເພື່ອຍົກລະດັບຄວາມຮູ້ຄວາມສາມາດໃຫ້ພະນັກງານນຳພາບັນຊາຂັ້ນຕ່າງໆ ກໍຄືພະນັກງານວິຊາການຂະແໜງການ ໃຫ້ມີຄຸນນະພາບສູງຂຶ້ນເລື້ອຍໆ, ຮູ້ຈັດຕັ້ງນຳພາບັນຊາກົມກອງກຽມພ້ອມສູ້ຮົບ, ເຄື່ອນໄຫວວຽກງານວິຊາສະເພາະໃຫ້ສອດຄ່ອງຕາມໜ້າທີ່ການເມືອງຂອງກົມກອງ, ຮູ້ຄຸ້ມຄອງບົວລະບັດຮັກສານຳໃຊ້ພາຫະນະປະກອບຢູ່ພາຍໃນກົມກອງໃຫ້ຖືກຕ້ອງຕາມຫຼັກການເຕັກນິກ, ຮັບປະກັນໃຫ້ມີຄວາມປອດໄພ 100 ສ່ວນຮ້ອຍ, ເຜີຍແຜ່ບັນດາຂໍ້ກຳນົດກົດລະບຽບຂອງກອງທັບທີ່ຂັ້ນເທິງໄດ້ອະນຸມັດນຳໃຊ້ ເຊັ່ນ ເຈັດລະບອບ 18 ວຽກ, ຄຳປະຕິຍານແປດຂໍ້, ວິໄນແປດຂໍ້, ລະບຽບ 12 ຂໍ້ຕໍ່ປະຊາຊົນ, ກົດໝາຍນາຍທະຫານ ແລະ ກົດໝາຍຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃຫ້ຖືກຕ້ອງ ແລະ ເຂັ້ມງວດ. ອົບຮົມວຽກງານການເມືອງ, ອົບຮົມໃຫ້ນາຍທະຫານຜູ້ບັນຊາຂັ້ນກອງຮ້ອຍຂຶ້ນໄປ, ອົບຮົມຫັດແອບສິລະປະຍຸດຍຸດທະວິທີການທະຫານ, ອົບຮົມຫັດແອບທິດສະດີຫຼັກການເສນາທິການ, ການຝຶກຝົນກຳລັງແຮງກາຍ, ອົບຮົມລະບຽບຮູບແຖວ ແລະ ຄວາມຮູ້ພື້ນຖານກ່ຽວກັບວຽກງານພັກ, ວຽກງານການເມືອງ, ວຽກງານພະລາທິການ, ວຽກງານວິຊາສະເພາະເຕັກນິກ, ອົບຮົມວຽກງານການບິນຮັບໃຊ້, ອົບຮົມຍຸດທະວິທີສູ້ຮົບທາງອາກາດ ແລະ ພ້ອມດຽວກັນນີ້ ຕາງໜ້າແຕ່ລະກົມກອງຍັງໄດ້ພ້ອມກັນຂຶ້ນຮັບເອົາຂໍ້ແຂ່ງຂັນຕື່ມອີກ. ໃນຕອນທ້າຍ, ສະຫາຍປະທານກອງປະຊຸມກໍໄດ້ໂອ້ລົມຕໍ່ພິທີ, ເຊິ່ງໄດ້ເນັ້ນໜັກໃຫ້ຄະນະພັກຄະນະບັນຊາແຕ່ລະຂັ້ນ ຈັດຕັ້ງປະຕິບັດແຜນການອົບຮົມຫັດແອບປະຈຳປີ 2025 ໃຫ້ເປັນຮູບປະທຳຕົວຈິງ, ເອົາໃຈໃສ່ປະຕິບັດຂໍ້ກຳນົດກົດລະບຽບຂອງກອງທັບຢ່າງເຂັ້ມງວດ, ເວົ້າສະເພາະປະຕິບັດໃຫ້ໄດ້ຕາມແຜນການອົບຮົມທີ່ວາງໄວ້, ພ້ອມກັນສຸມໃສ່ປັບປຸງກໍ່ສ້າງກຳລັງນາຍ ແລະ ພົນທະຫານພາຍໃນກົມກອງ ໃຫ້ມີຄວາມໜັກແໜ້ນເຂັ້ມແຂງໃນທຸກດ້ານ, ປະກອບສ່ວນເຂົ້າໃນການປັບປຸງກໍ່ສ້າງກອງທັບໃຫ້ເຂັ້ມແຂງ ແລະ ທັນສະໄໝຂຶ້ນໄປເລື້ອຍໆ.